ຈຳຊອຍບໍ່ນີ້? ທຳມະດາເວີຍ. ໂອ້ ຍັງມີຮົ່ມປານໃດເນາະ. ນ້ອງພໍ່ເດີ ເດີ ແມ່ເອີຍ ໄປສູ່ສຸຄະຕິໄດ້ ບາດລູກມາສົ່ງ ປັນສຸດທ້າຍແລ້ວເດີ ແມ່ເດີ. ເອົາ ຕາມນັ້ນ ຕາມລຳດັບ ວາງໂລດນະ ຕາມລຳດັບວາງເລີຍ. ວາງກໍບອກເພິ່ນແຫຼະ ວາງແລ້ວກໍບອກເພິ່ນເດີ. ໄປດີສົມສຸກເດີແມ່ເດີ ລູກເຕົ້າມາສົ່ງໃຫ້ໄດ້ ໄປຢູ່ດີສົມສຸກ ບາດນີ້ໄປເປັນນາງຟ້າພຸ້ນແຫຼະ ບາດນີ້ ສາທຸ ມາບອກ ມາສົ່ງຮອດເຖິງແລ້ວ ໄປດີມີສຸກເດີແມ່ເດີ ບໍ່ຕ້ອງເປັນຫ່ວງໄດ້ ເປັນນາງຟ້າຢູ່ສະຫວັນຊັ້ນຟ້າກໍໄດ້ ບາດນີ້ໄດ້. ມັນລັກປວດຍາມໃດອັນນີ້ ຄືຈັ່ງເຢັນ ຄືກັກ ຄືກັກຢູ່ ມັນລັກປວດ ມາຈາກຕອນໃດເນາະ? ເອົາ ຖ່າຍຮູບກ່ອນຊັ້ນແຫຼະ ມືຕາກ້ອງ ດຽວຈັ່ງເພິ່ນວາງ ຈະຖ່າຍຮູບລວມ. ໂອ້ ສົງໄສແດດສຸດຍອດເນາະ. ຕອນນີ້ກໍຕອນວາງດອກໄມ້ຈັນ ຕົງສົບຂອງຄຸນແມ່ເນາະ. ວາງກ່ອນ ເອົາອອກ ເອົາວາງກ່ອນ ມັນຈະຖ່າຍ. ເອົາ ແມ່ຊີວາງແລ້ວກໍຂະຫຍັບອອກມາກ່ອນ ຮູບຈັ່ງຖ່າຍ ຈັ່ງຖ່າຍນຳຫຼັງ ໃຫ້ທັງອັນແຂກຍາດໂຍມເພິ່ນວາງພູດດອກໄມ້ກ່ອນ. ຖ່າຍນຳຫຼັງ. ຖ່າຍເບິດກ່ອນ. ວາງແລ້ວຫຍັບອອກມາເລີຍ ອັນແມ່ຂາວ. ນີ້ຄືບັນຍາກາດຂອງງານປົງສົບຄຸນແມ່ເນາະ ແຂກຄົນກໍມາກໜ້າຫຼາຍຕາພໍສົມຄວນ. ນ້ຳເດ້ ບໍ່ແມ່ນນ້ຳເດ້. ໂອ້ ຜູ້ເດີ ເອີ້ນເອົາແດ່ລູກສາວນະ. ແມ່ເດີ ບາດນີ້ໄປສູ່ສຸຄະຕິ ໄປສູ່ສວງສະຫວັນໄດ້ ບາດນີ້ໄດ້ ກໍມາສົ່ງ ຫ່ວງໜ້າຫ່ວງຫຼັງ ໄປເກີດເປັນເທບໂລກເທວະດາຢູ່ສວນສະຫວັນພຸ້ນເດີແມ່ເດີ. ໄປ ໄປ. ລາກະໄພ ອັນເຈົ້າ ອັນ ເຮົາໄດ້ຮູບ ເຮົາໄດ້ຮູບຍາຍກັ້ງ ພໍບໍ່ຮ້ອນຈັກໜ້ອຍນີ້ແຫຼະ. ເພິ່ນເບິ່ງ ເພິ່ນເບິ່ງ ເບິ່ງຢູ່ດອກ ເຮົາຈະໄດ້ມາເບິ່ງນຳຫຼັງ. ຂີ່ລົດລົງມາເດ້ເຈ້ ບໍ່ຍ່າງເດ້. ສິກແລ້ວ. ເອົາເລີຍ ສ້າງຕົວຂາກັບເດ້ບາດນີ້ ຮະ. ວ່າຕອນກັບຍາພໍ່ເພິ່ນກໍຍ່າງບໍ່ດຽວນີ້. ໂອ້ ກໍແລ້ວຍ່າງເຕັມທີ່ດອກ. ເອົາແລ້ວ ຕົ້ນນ້ຳອ້ອຍໃຜເນາະນີ້ ນ້ຳອ້ອຍໃຜເນາະ ຕົວດິນ. ງານດອງຫຼານນັ້ນກໍ ຄັນແມ່ນແຕ່ເຂົ້າພາຂວັນແລ້ວບໍ່ ຫຼືແນວໃດ ຈົນທຳພິທີແລ້ວເລີຍຕິ? ຮະ? ໂອ້ ສະເພາະຈັ່ງເຫັນອັນຍັງໃນຕັ້ງໃນໂຕກັນຍັງຢູ່. ໂອ້ ນີ້ ເຮືອນລູກອັນປ້າພິດນັ້ນແຫຼະ ລູກສາວບໍ?